ແປກໜ້າຜູ້ນັ້ນຖາມວ່າ ລາວເປັນຫຍັງ? ນາຍບ້ານຕອບວ່າ ຕົ້ນໝາກມ່ວງຕົ້ນນີ້ແປກປະຫຼາດ. ບາງປີຕົ້ນໝາກມ່ວງເປັນພິດໝົດຕົ້ນ. ເວົ້າແລ້ວ ນາຍບ້ານກໍກົ້ມລົງ ອຸ້ມເອົາເດັກຍິງກັບເຂົ້າໄປໃນບ້ານ. ມື້ຕໍ່ມາ ນາຍບ້ານໄດ້ພາເດັກນ້ອຍເກັບໄປ ກັບໄປຫາຕົ້ນໝາກມ່ວງອີກ. ເມື່ອໄປຮອດ ເຂົາເຈົ້າເຫັນວ່າຊາຍແປກໜ້າ ແລະ ໝາກໍຫາຍໄປໝົດແລ້ວ. ດັ່ງນັ້ນເດັກນ້ອຍຈຶ່ງເກັບເອົາໝາກມ່ວງໂດຍຄວາມ